ເພິ່ນເຈາະເທຄານໃດເຈາະນີ້ ເຄີຍເຮັດບໍ່? ເຄີຍເປັນຊ່າງບໍ່? ເຫັນເຂົາເຈົ້າເຮັດຢູ່ ບໍ່ເຄີຍ. 3 ແມັດ 50 3 ແມັດ 50. ຊິຕັ້ງໃສບັດແລ້ວສະຫຼຸບນະ? ຢ່າແລ້ວບໍ່ຕັ້ງໃນໂພນ? ຮະ? ໂດຍ ຄືວ່າຢ່າຕັ້ງໃນໂພນແລ້ວ ຊິຫຍັບອອກມາບໍ່? ຍ້າຍອອກ. ໂດຍ ໃຫ້ວິດໂພນ. ເອີ ສັ່ງແລ້ວໄດ໋ແຮ່ຊາຍ. ໃຜໂທມາ? ຈັກຂອງໃຜ ບໍ່ຮູ້. ໄປມານັ່ງຢູ່ພີ້ ມັນຮ້ອນແຮງນີ້. ເຈົ້າຮ້ອນບໍ່? ໂອ້ ກິນເຂົ້າມາບໍ່ໄດ້ນອນ. ດຽວ ເອົາ ເອົາ ສາມີນາສົ່ງຫຍັງມານີ້? ເອົາ ໄປຫາມະນຸດໃຕ້ດິນບໍ່? ໂດຍ ມັນຍັງເປັນມະນຸດໃຕ້ດິນ. ກິໂລ ໂອ້ຍ ມັນຊິບໍ່ທໍລະມານໄປບໍ່? ເອົາແລ້ວບໍ່ເປີດນະ ຍັງແຫຼະ ມາຊິຖ່າຍເອົານະ. ມັນຍັງເປັນມະນຸດໃຕ້ດິນກັນ. ເອົາ ສະບາຍດີ. ຫາມາລຸ້ນ. ສະບາຍດີ. ກົດເອົາເນາະ. ໂອ້ ມື້ນີ້ໄດ້ເສົາໃໝ່ແລ້ວ ເຂົ້າດີເຂົ້າມາລົວໆ. ເຂົ້າເລີຍນະ. ດີໃຈນຳ ດີໃຈນຳ. ທຶນໄດ້ກໍເຂົ້າ ໂອ້ ເຂົ້ານຳຊ່ອງ Messenger ແບບວ່າໃຫ້ເຕັງກົດເຂົ້າໄດ້ເລີຍນະ. ເອົ້າ ບໍ່ແນມນະ ມັນຈະງ່າຍນະ. ມັນໄດ້ໃຜລະ? ບໍ່ແນມວຽດ. ໂອ້ ກົດເບີເຂົ້າມັນກໍໄດ້ແລ້ວ. ໂຍ ຄ້ານກົດເບີແລ້ວ ຢາກໃຫ້ສົ່ງແລ້ວຈຸກເຂົ້າໄປເອົາເລີຍ. ບໍ່ ມັນບໍ່ແມ່ນ. ເອົາ ມັນງ່າຍນະ. ສະບາຍດີ ສະບາຍດີ. ເອີ ພີ່ນ້ອງ ສະບາຍດີ. ຈັກຢູ່ໃດເນາະ. ເອີ ຈະໄປຄ້ານມັນ ຢ່າຄ້ານຫຼາຍເດີ ຢ່າຄ້ານຫຼາຍເດີເນາະ. ໂດຍ ມັກງ່າຍດີບໍ່ເບິດນີ້. ບໍ່ ຄຳຫຼ້າບໍ່ໄດ້ຫາອາຫານໃຫ້ກິນເດ້ມື້ນີ້. ຮະ ສົ່ງໄປເດີ ສົ່ງມາທາງໃດໂຕນີ້? ສົ່ງພາບ. ເອົ້າ ທາງນີ້ກໍມີຄົນຄືກັນນະ. ສະບາຍດີ ສະບາຍດີ ສະບາຍດີ. ສະບາຍດີ. ຕັ້ງວ່າທາງນີ້ບໍ່ແມ່ນຄົນເລີຍເດ້. ບໍ່ແມ່ນ ເຮົາເວົ້າເອົາມາດ. ເອີ ເອົາມາດ. ໄປໃສລູກ? ຫຼິ້ນນຳເຂົາເຈົ້າ. ເອີ ດີ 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 ດີ. ກ່ອນອື່ນກໍສະບາຍດີກັນເດີພີ່ນ້ອງເນາະ. ຕຸ້ຍແລ້ວ ບ່າວລິກກໍໄດ້ ມາກັບບ່າວບອສ Channel ພີ່ນ້ອງເນາະ. ມາກັບບ່າວຄຳຫຼ້າ Channel ນີ້ພີ່ນ້ອງ ພໍ່ແພດແດ່ ແລ້ວກໍບ່າວຈ້ອຍແດ່ ບ່າວຄຳແດ່ ບ່າວຈິດແດ່ ບ່າວແສນນຳ ພີ່ນ້ອງເນາະ. ຫຼາຍຄົນພີ່ນ້ອງເນາະ. ບ່າວວຽງໄຊເມືອແລ້ວກັບບ່າວສິດເນາະ ພີ່ນ້ອງເນາະ. ມັນບໍ່ເຂົ້າເລີຍ. ດຽວເປີດເພງນະພໍ່ແພດ. ໂຫດແຮງເນາະ. ເປີດເພງໃສ່ໝູ່ແລ້ວບໍ່? ມັນບໍ່ເຂົ້າ. ເສົາເກົ້າຕົ້ນວ່າຕິ. ໂດຍ ກ້ອງຄ່ອຍໃຫ້ມາກ່ອນນະ. ເອີ ເສົາເກົ້າຕົ້ນ. ສຽບມັນພີ່ຊະ ສຽບນິລະໄພນະ. ກໍຄັກຫັ້ນແລ້ວ ເສົາເກົ້າຕົ້ນ ເຮັດເຮືອນລີລາບໍ່? ຈັກລີລາ ຈັກບໍ່ລີລາ ເພື່ອຖ້າເຄື່ອງຄົບ. ຕອນນີ້ກຳລັງໄດ້ເສົາບໍ່? ໂດຍ. ອັນນີ້ນີ້ເຮົາຊິເວົ້າວ່ານີ້ ເພິ່ນ ເຮົາຍັງບໍ່ໄດ້ຖາມທີມງານຢູ່ວ່າເພິ່ນເປີດຮັບແບບ ເບິ່ງນະ ສົມທົບບໍ່? ໃຫ້ເບິ່ງເປັນບຸນຕາ. ເຮົາຍັງບໍ່ຮູ້ວ່າເພິ່ນເປີດຮັບສົມທົບບໍ່ເນາະ ພໍ່ນ້ອງແພດ. ໂດຍ. ຄັນວ່າເພິ່ນ ວານນີ້ເບົາລິມາບອກອັນ ເມື່ອວານນີ້ຍິນເຂົາເວົ້າຕຸສິດວ່າເປີດຢູ່ ເປີດສົມທົບຢູ່. ໂດຍ. ກົດຢູທູບຂ້ອຍເປັນເດືອນຂ້ອຍໄດ້ ມັນຊິກິນອີ່ມຮ້ອຍຕາປີ້ນໂລດ ມັນເຜັດດອກ ໄອ້ໂຊ ມາກິນຊິຄູ່ກິນນະ ຕາປີ້ນບໍ່ຍອມງານ. ວານນີ້ FC ວ່າຂ້ອຍມາຂົ່ມຂູ່ວ່າຊັ້ນສາ. ຂົ່ມຂູ່ເລື່ອງໃດ? ຂົ່ມຂູ່ເວົ້າຄຳຫຼ້າ ວ່າບໍ່ໃຫ້ປ່ຽນໄປ ວ່າຂ້ອຍຂູ່. ບໍ່ແມ່ນ ຂ້ອຍບໍ່ໄດ້ຂູ່ ຂ້ອຍບອກໄວ້ ຄັນປ່ຽນໄປລະໝູ່ຊິບໍ່ເຂົ້າມາຫາອີກ. ຄອມເມັນນຳຂ້ອຍຢູ່ ວ່າຂົ່ມຂູ່ບໍ່? ແມ່ນໆ ຄືຂົ່ມຂູ່ ອັນຄລິບໄປກໍຄືກັນ. ເອີ ບໍ່ໄດ້ຮ້າຍຕິ ບໍ່ໄດ້ຮ້າຍຊຸມອ້າຍຕິ? ບໍ່ໄດ້ຮ້າຍ ບໍ່ໄດ້ຮ້າຍ. ຢ້ານບໍ່ຜູ້ນີ້? ເອົາ ເຈົ້າຢ້ານບໍ່ຜູ້ນີ້? ຢ້ານຫຍັງກໍລາວ ຜູ້ນີ້ນະ ມັນບໍ່ໄດ້ຢ້ານໃຜ. ລາວບໍ່ໄດ້ຢ້ານເຈົ້າເດ້. ເຮົາແນະນຳທາງທີ່ດີ. ຂ້ອຍຂົ່ມຂູ່ ຂ້ອຍບໍ່ໄດ້ເຮັດຫຍັງຕໍ່ລາວເນາະ ບໍ່ລະ. ລາວຄືກະເທີຍບໍ່ອ້າຍນີ້? ລາວໄລ່ລູກສອງແລ້ວ. ເອົາຜູ້ສາວມາໃຫ້ລາວ ລາວ ເອົາຜູ້ສາວລາວກໍບໍ່ສົນເນາະ ລາວຮັກລູກແພງເມຍໄດ໋. ແມ່ນ. ອໍ ແພງເມຍແຕ່ຍາມຢູ່ບ້ານ ອອກນອກບ້ານຟວດລຽບ. ສ່ຳກັນລະກັບສາວເຈົ້ານີ້ເນາະ. ບໍ່ສ່ຳ ບໍ່ສ່ຳແລ້ວ. ນັ້ນໜ້າ 12 ນີ້ໜ້າ 15. ຂອງເຈົ້ານ້ອຍກວ່າ. ບໍ່. ດີລະ ດີລະ. ໄດ້ເສົາໃຫຍ່ແດ່ເນາະ ບໍ່ຄຳຫຼານເນາະ. ໄປຫາຈິດຫາ ງານພໍດີເຮືອນໂມເດີນ. ຍັງມີຄົນຫຼາຍຢູ່ຫວາ? ໄປ ດຽວພາລາວໄປເບິ່ງເສົາກ່ອນ ໄປເດີ ບ່າວບອດເອີຍ ຖ່າຍເດີ. ໄປເບິ່ງເສົາ ຂ້ອຍຍັງບໍ່ໄດ້ໄປເບິ່ງ ເຈົ້າຕ້ອງພາເບິ່ງທຸກຄົນ. ເຈົ້າບໍ່ໄດ້ຮ້າຍຕິ? ບໍ່ ບໍ່. ທັກທາຍບ່າວຈ້ອຍກ່ອນນະ ທັກທາຍບ່າວຈ້ອຍກ່ອນ. ສະບາຍດີ ສະບາຍດີ. ໃສບ່າວຈ້ອຍນະ ຄົນໃດ? ຄົນໃດເລີຍ ລະຫວ່າງສອງຄົນ ຄົນນີ້ເລີຍ. ຈື່ເນາະເຈົ້າເນາະ. ຈື່ຮອດບ່າວຈ້ອຍ. ບໍ່ ບໍ່ກຳລັງ. ເທົ່າໃດຄ່າໄມ້ເພິ່ນນະ ເທົ່າໃດ? ເອີ້ນເພິ່ນມາເອົາຄ່າໄມ້ນຳບ່າວບອດເດີ. ຢ່າຟ້າວ ຢ່າຟ້າວເດ້ ເພິ່ນເລື່ອຍແລ້ວ ເພິ່ນກໍຢາກໄດ້ຕົວະ. ຍັງບໍ່ທັນໄດ້ມີ. ບ່າວບອດເລີ່ມໂກງຄ່າໄມ້ ຊ່າງເລື່ອຍໄມ້ແລ້ວ. ເອົາແລ້ວ ຂ້ອຍຊິຍັງບໍ່ໄດ້ຊິແຕກເງິນ ຊິແຕກມາໃຫ້ຄ່າອັນທໍ່ຫ້ອງນ້ຳ ແລ້ວກໍຄ່າແຮ່ຄ່າຊາຍຫັ້ນນະ. ເອົາໄປນີ້ຊະ ໃຫ້ບ່າວຈ້ອຍແລກໃຫ້ເລີຍແລ້ວກັນ. ອ້າງຫຍັງນະ? ຕິດຕາມໃນເພຈນະ. ໂອ້ 33 ຄົນ ເພຈບ່າວຄຳຫຼ້ານະ. ໄປ ບາດນີ້ ມື້ນີ້ບາຍໄປລົງທ່ານໝໍນະ. ໄປ ໄປ. ຫ້ອງນ້ຳມາແລ້ວ ໃຫ້ເຂົາລົງເລີຍໄດ໋. ລົງເລີຍ ເນາະ ກຳລັງເນາະ. ໂອເຄ ສອງຄລິບໂດຍ ໂອເຄ ຖ່າຍສອງຄລິບລະ. ໂອ້ ຕໍ່ນີ້ເສຍດາຍເພິ່ນຕັດສູງໂພດເນາະ ບ່າວຄຳຫຼ້າເນາະ. ຕັດຖິ້ມຢູ່ ຕັດອອກແລ້ວເລື່ອຍເອົາ ຕັດຖິ້ມເລີຍ. ເບິ່ງ ຂ້ອຍຊິຖ່າຍຮູບນີ້ ໄປຢູ່ໃກ້ໆ. ໄດ້ໆ ໂອເຄ ຮອດ ໄປ ບາດນີ້ 3 ແມັດ 5 ບໍ່? ຍັງໄປແທກ ຄືວ່າເອົາແມັດມາແລ້ວກີ້ນີ້ ແມັດຢູ່ ເຫັນບໍ່? ບ່າວຄຳຫຼ້າໄດ້ເສົາແລ້ວ ບ່າວຄຳຫຼ້າ ພີ່ນ້ອງເອີຍ ບາດນີ້ເດ້ ຊິເຮັດເຮືອນເຮັດຊານລະ. ວ່ານະ ເທົ່າໃດລະ? ເອົາ ເຈົ້າທາຍດູ. ຮະ? 3 ແມັດເທົ່າໃດ? 3 ແມັດ 5 ເນາະ. 3 ແມັດ 5 3 ແມັດ 50. ໂດຍ. ຄົນເຈາະເທຄານໃດເຈາະນີ້? ເຄີຍເຮັດບໍ່? ເຄີຍເປັນຊ່າງບໍ່? ເຫັນເຂົາເຈົ້າເຮັດຢູ່. 3 ແມັດ 50. 3 ແມັດ 50. ຊິຕັ້ງໃຊ້ບັດແລ້ວສະຫຼຸບນະ? ຢ່າແລ້ວບໍ່ຕັ້ງໃນໂຟນ? ຮະ? ຄືວ່າຢ່າຕັ້ງໃນໂຟນແລ້ວ? ຊິຫຍັບອອກມາບໍ່? ຍ້າຍອອກ. ໂດຍ ໃຫ້ວິດໂພນ. ສັ່ງແລ້ວໄດ໋ແຮ່ຊາຍ. ໃຜໂທມາ? ຈັກຂອງໃຜ ໄປມານັ່ງຢູ່ພີ້ ມັນຮ້ອນແຮງນີ້. ເຈົ້າຮ້ອນບໍ່? ໂອ້ ກິນເຂົ້າມາເດັກນ້ອຍ ເດັກນ້ອຍບໍ່ກິນເຂົ້ານີ້? ມັນເບິດຕິບໜຶ່ງ. ຫື? ເລີ່ມຂະຫຍະແລ້ວ ຕົກແຮງເມື່ອວານນີ້. ແມ່ນ. ເອົ້າ ໂວ້ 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 ເສົາເຮືອນອັນນີ້. ສະບາຍດີບ່າວຄຳຫຼ້າ. ເປັນຈັ່ງໃດຄືວ່າໄດ້ຮອດເສົາເຮືອນເສົາຊານອັນນີ້? ເຂົາມາສົ່ງເຊົ້ານີ້. ໄປເຂົ້າຮົ່ມນະ ຢູ່ໃສຮົ່ມນະ? ເປັນເດ້ນີ້ ຕຽງເພິ່ນຫາມໄປນັ່ງລະເນາະ. ກົ້ມລົງເດີ ກົ້ມລົງເດີ. ໃຜຫາມນະ ຕຽງນະ? ໃຜຫາມໄປບ່າວຄຳຫຼ້າ? ບໍ່ ບໍ່ ເວົ້າໄປ ຂ້ອຍບໍ່ໄດ້ຫາມນຳ. ໃສ່ຮ້າຍຮອດບ່າວບອດ. ໃຜຫາມນະ? ບ່າວຈ້ອຍກັບຂ້ອຍເລີຍ. ບ່າວບອດເປັນຜູ້ ພໍ່ແພດຂີ່ກັບບ່າວຈ້ອຍບໍ່ມານະ? ບ່າວຈ້ອຍຂີ່ກັບພໍ່ແພດມາຫຼືບໍ່ນະ? ຂີ່ນຳພໍ່ແພດ. ນັ່ງນະເຮີ້ຍ. ນັ່ງນັ້ນບໍ່ມີ. ພີ້ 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 ຍັງໄປນັ່ງທາງນັ້ນ ບ່າວບອດມານັ່ງຢູ່ພີ້ ເນາະ ມີສຳພາດນະ. ເປັນໄດ້ ອັນໄດ້ເສົາແລ້ວ ຄວາມຮູ້ສຶກຕອນນີ້? ດີໃຈ. ເຈົ້າຕ້ອງພູດແບບນີ້ເດີ. ຮະ? ເຈົ້າຕ້ອງ ດີໃຈແຮງບໍ່? ແລ້ວອັນຍາດຕິພີ່ນ້ອງຜູ້ຫຼັກຜູ້ໃຫຍ່ເພິ່ນຮູ້ແລ້ວບໍ່ນີ້? ແບບວ່າແມ່ເສີດພໍ່ເສີດເຈົ້ານະ. ກໍໄດ້ ສະ ຮູ້ຕອນເອົາມາ. ຍັງບໍ່ຮູ້ຊ້ຳ. ໂດຍ ຕອນມາຍັງບໍ່ຮູ້. ເອົ້າ ມາມື້ນີ້ ບາດນີ້ເຮັດຈັ່ງໃດບາດນີ້? ຄັນເພິ່ນຮູ້ເພິ່ນກໍດີໃຈນຳຢ່າງໃຫຍ່ແລ້ວນີ້ເນາະ. ໂດຍ ເພິ່ນບໍ່ໃຫ້ມັນໃກ້ກັນແບບນີ້ ສະເພາະເພິ່ນວ່ານະ. ບໍ່ໃຫ້ຮູ້ຊ້ຳ. ຍັງບໍ່ຮູ້. ຜູ້ໃຫຍ່ທີ່ວ່າບຸກມາວານນີ້ເດ້ ສອງຄົນນັ້ນນະ ເພິ່ນເຫັນຄລິບແລ້ວເນາະ. ບໍ່ ເຈົ້າແຫຼະຍັງບໍ່ເຫັນເນາະ. ມີ FC ຄອມເມັນ ບ່າວຄຳຫຼ້າ ຂ້ອຍເອົາເງິນໃຫ້ເຈົ້າບາຍວານນີ້. ເຈົ້າໃຫ້ລາວບາຍບໍ? ບໍ່ ຢ່າໃຫ້ລາວຖືເງິນຫຼາຍເລີຍ ຢ້ານໂຈນມາປຸ້ນຂ້າລາວນັ້ນ ວ່າ. ສົງໄສ FC ຜູ້ທີ່ ເຂົ້າມາເຮຍ ຜູ້ທີ່ເບິ່ງອັນຄລິບບໍ່ສຸດຫັ້ນນະ ແທ້ຈິງໃນຕົ້ນຄລິບເຮົາກໍສົ່ງກັນແລ້ວເນາະ. ໂດຍ. ວ່າຊິໄປຈ່າຍຄ່າຫ້ອງນ້ຳ ເວົ້າກັນຫັ້ນນະ ໃຫ້ຖື ແຈ້ງລາວເນາະ ແຈ້ງໄວ້ຊື່ ວ່າເງິນນະມັນມີຈິງ ແລ້ວກໍໃຫ້ເຫັນນຳກັນ ສຸດຈະລິດຕໍ່ກັນ. ແມ່ນ. ແບບວ່າເບິດເທົ່າໃດກໍເທົ່າໃດກໍແຈ້ງກັນ ກັບບ່າວຄຳຫຼ້າໃຫຍ່ແລ້ວ ໃຜກໍໄດ້ຫັ້ນນະ. ໂດຍ. ເນາະ ບ່າວຄຳຫຼ້າ. ເຊື່ອຂ້ອຍລະບໍ່ບາດນີ້ວ່າມີແລ້ວເງິນນະ? ເຊື່ອແລ້ວ. ເອີ ເສົາກໍໄດ້ແລ້ວ. ໂດຍ. ເສົາເຮືອນກໍໄດ້. ໂດຍ. ໂອ້ ຍັງຂາດຫຼາຍອັນບໍ່ເລື່ອງເສົາເຮືອນນີ້? ຂາດຫຼາຍອັນຢູ່. ເອົາ ເວົ້າມາເບິ່ງ ມີຫຍັງແດ່ຂາດເຫຼືອ? ມີປູນ ແລ້ວກໍດິນ ບລັອກ ບລັອກ ແລ້ວກໍຫຼັງຄາ ແລ້ວກໍໄມ້ໂຄງສ້າງຫັ້ນ. ໂດຍ. ແລ້ວແຕ່ເສົາ ເວົ້າງ່າຍໆຊະ ສະຫຼຸບເນາະ ເສົາຢ່າງດຽວ. ຄັນສົມມຸດວ່າຊິຕັ້ງຂຶ້ນກໍບໍ່ໄດ້ ເພາະວ່າມັນບໍ່ມີຄ່າສ້າງໄດ້ ເວົ້າອີ່ຫຼີເດ້. ຄ່າສ້າງກໍຍັງບໍ່ໄດ້. ຫຼືວ່າຄຳຫຼ້າເຮັດເປັນບໍ່? ເຮັດເອງ ບໍ່ໄດ້. ຕົວນັ້ນມັນຊິ ຕົວໜຶ່ງໄປຂວາ ຕົວໜຶ່ງໄປຊ້າຍ ຫຼາຍ. ເຄີຍເຮັດເນາະຄຳຫຼ້າເນາະ. ໂດຍ. ບັດຍາມເອົາຂ່າວຂຶ້ນ ຕົວໜຶ່ງຖືກ ຕົວໜຶ່ງບໍ່ຖືກ ໄປທາງຂວາທາງຊ້າຍ ໄວ້ ໄດ້ທັບເສົາໃໝ່ເດ້. ເຈົ້າຊິສ້າງເອງ ຫຼືຈ້າງຊ່າງ? ຈ້າງຊ່າງເລີຍ ສ້າງເອງມັນບໍ່ເປັນນະ. ເອີ ຄັນເປັນນີ້ສ້າງເອງຢູ່ເນາະ. ໂດຍ. ເອີ ໂຊກດີເດ້ຄຳຫຼ້ານີ້ ຫ້ອງນ້ຳກໍໄດ້ ເຮືອນກໍໄດ້ ດິນກໍໄດ້ ລົດກໍໄດ້. ເອົ້າ ລົດໄຖຊະວະ? ໂດຍ. ເພິ່ນແຈ້ງຂ່າວດີໄວ້ແລ້ວເດ້. ລົດໄຖພ້ອມບໍ່ດຽວນີ້? ໂດຍ. ຊິເອົາໄປເຮັດຫຍັງລົດໄຖນະ ຖາມຕົງໆຊະ. ມີຫຼາຍ ເຮັດວຽກ ແກ່ເຄື່ອງແກ່ຂອງ ລາງເທື່ອແກ່ໄມ້ແກ່ຕອກນະ. ເອີ ຈູດທົ່ງຈູດຖ່ານ. ໂດຍ. ຫຼືວ່າໄວ້ໄປ ລາງເທື່ອກໍແກ່ໄມ້ເສັ້ນໄມ້ອັນນັ້ນແຫຼະ ມາໄວ້ຫຼາຍຢ່າງ ລາງເທື່ອໄວ້ແກ່ລາວຫົວລາວຫົວ. ອຶ້ງເລີຍບໍ່? ອຶ້ງ. ໄດ້ຫຼາຍອັນແລ້ວເດ້ນີ້. ໄດ້ຫຼາຍນີ້ ຊິໄດ້ແຕ່ເສົາ. ເອີ ໄດ້ຫຼາຍອັນແລ້ວ ເພາະວ່າແຈ້ງຂ່າວດີຕະຫຼອດ. ໂອ້ຍ ໃຄກວ່າແຈ້ງຂ່າວຮ້າຍເດ້ວ່າເນາະ. ຕອນນີ້ເຮືອນລົ້ມເຫຼວກາງທາງ ໄປອີກແລ້ວ. ຍັງ ກະເພິ່ນກໍຍັງເບິ່ງໆໄປຢູ່ ແລ້ວ FC ຜູ້ຫຼັກຜູ້ໃຫຍ່ເພິ່ນກໍໄດ້ ເພິ່ນກໍຍັງຄອຍເບິ່ງວ່າໃຜຊິຊ່ອຍຫຍັງແດ່ແບບນີ້ນະເນາະ. ຢູ່ໃນຊ່ວງສົມທົບ. ຢູ່ໃນຊ່ວງສົມທົບ ແບບວ່າຂ້ອຍຊິເວົ້າ ຂ້ອຍຊິຂໍເວົ້າແບບນີ້ເລີຍຊະ ແປນໆເລີຍແລ້ວກັນ. ເບິ່ງເຂົ້າກ້ອງນຳເນາະ. ເຂົ້າກ້ອງນຳບໍ່? ເຂົ້າໂລດ ເຂົ້າມາໂລດ. ເອົາ ແຈ້ງ FC ຕົງໆເລີຍ ພີ່ນ້ອງເອີຍ ໃນໄລຍະຊ່ວງນີ້ເນາະ ບ່າວຄຳຫຼ້າ. ໂດຍ. ກໍຄືເລື່ອງເຮືອນເລື່ອງຊານບ່າວຄຳຫຼ້ານີ້ພີ່ນ້ອງ ຫາກໍໄດ້ຕັ້ງແຕ່ເສົາເດີ. ອັນນີ້ກໍເປີດສົມທົບຢ່າງເປັນທາງການ ເພາະວ່າພວກເຮົາທຳງານເປັນທີມງານພີ່ນ້ອງເອີຍ ຊ່ອຍບ່າວຄຳຫຼ້າໃຜໄດ້ ຢ່າງເຊັ່ນຕູ້ສິດ ລາວກໍໄດ້ເສົາເນາະ. ເຊັ່ນບ່າວບອດນີ້ກໍໄດ້ຫ້ອງນ້ຳ. ໂດຍ. ຫຼືວ່າຜູ້ໃຫຍ່ເພິ່ນລະ ເອື້ອຍພິມນະ ໄດ້ຫ້ອງນ້ຳ ຫຼືວ່າມີຜູ້ໃຫຍ່ທ່ານອື່ນຢາກໄດ້ວ່າຄ່າສ້າງເດີ ຂ້ອຍຊິຕັ້ງທຶນຄ່າສ້າງໄວ້ ມັນຈັ່ງຊິໄດ້ຕັ້ງເສົາ ຫຼືວ່າເພິ່ນຊິເອົາຕົ້ນລະພັນ ສົມມຸດ ມີເກົ້າຕົ້ນ ເກົ້າຕົ້ນ ເກົ້າຕົ້ນກໍຕ້ອງ 9000 ແມ່ນ ແລະມີທ່ານອື່ນອີກຢາກອອກປູນ ບລັອກບໍ່ ແບບນີ້ນະ ກໍໃຫ້ແຈ້ງເປັນຕອນເປັນຕອນແບບນັ້ນ ມັນຈັ່ງຊິແບບວ່າວາງລະບຽບ ເຂົ້າໃຈກັນເນາະ. ຄືປະກາດໃນຄລິບນີ້ເລີຍວ່າ ຖ້າທີມງານໂຕໃດທີ່ວ່າບໍ່ເຂົ້າໃຈ ທີມງານໃນ ພາຍໃນທີມງານເຮົາໃນນັ້ນນີ້ບໍ່ເຂົ້າໃຈເລື່ອງໂຕນີ້ ກໍຕ້ອງຖາມກັນຕື່ມ ບໍ່ວ່າຫຼັງກ້ອງໜ້າກ້ອງກໍຖາມກັນໄດ້ເລີຍ ຖາມກັນວ່າມີໃຜໄດ້ໂຕໃດແດ່ ແບບນີ້ນະເນາະ. ແມ່ນລະ ຊິເອົາມາຕອນໃດ ສົມມຸດວ່າ ສົມມຸດເນາະ ຜູ້ໜຶ່ງໄດ້ເສົາແລ້ວ ຜູ້ໜຶ່ງໄດ້ປູນມາເທຕີນເສົາ ກໍບອກກັນວ່າ ຂ້ອຍຊິເອົາປູນມາເດີ ມື້ນັ້ນມື້ນັ້ນ ເນາະ. ແມ່ນ. ຫຼືວ່າອີກຜູ້ໜຶ່ງວ່າໄດ້ຄ່າຊ່າງແບບນີ້ນະ 9,000 ຄ່າຊ່າງຫັ້ນເນາະ. ຄ່າຊ່າງຕັ້ງເສົາເນາະ. ຄັນຕັ້ງຂຶ້ນແລ້ວນີ້ ບາງທີມັນຊິມີຜູ້ໃຫຍ່ ຫຼືວ່າ FC ຜູ້ໃຈບຸນນະ ເພິ່ນເບິ່ງເຫັນວ່າຢາກຊ່ອຍຈຸດນັ້ນຈຸດນັ້ນຫັ້ນນະ ຫຼັກໆກໍຢາກໃຫ້ຕັ້ງເສົາກ່ອນລະເນາະ. ແມ່ນ. ເພາະວ່າເຮົາເຮັດເຮືອນດິນນີ້ ວ່າເປືອງກໍເປືອງ ວ່າບໍ່ເປືອງກໍບໍ່ເປືອງ ພີ່ນ້ອງ ສ່ຳກ້ຳກັນແລ້ວກັບເຮືອນໄມ້ສະໄໝນີ້. ບໍ່ ຄັນອັນໄດ້ຄ່າຊ່າງນີ້ຂ້ອຍອຸ່ນໃຈຢູ່ ແຕ່ວ່າມັນພັດໄດ້ອັນທັງປູນທັງຫຍັງແດ່ແລ້ວເນາະ. ໜັກໃນຫັ້ນແຫຼະ. ມີແຕ່ວ່າທາງບ່າວບອດລາວກໍຮັບຜິດຊອບ ໃຫ້ຮັບຜິດຊອບທາງຫ້ອງນ້ຳນີ້ ຫ້ອງນ້ຳ ໃຫ້ດີທີ່ສຸດເທົ່ານັ້ນ. ແມ່ນໆ. ໄວ້ແນວໃດກໍໄດ້ ໃຫ້ໝູ່ໄດ້ເຂົ້າມາລະ ເຈັບທ້ອງລະໄດ້ແລ່ນເຂົ້າ. ເພາະວ່າຕອນນີ້ຂ້ອຍກຳລັງສັ່ງຢູ່ຫ້ອງນ້ຳ ຖ້າເບິ່ງເດີ ຈັກໜ້ອຍລົດເພິ່ນກໍມາແລ້ວນີ້. ໂດຍ. ແຮ່ຊາຍ ຫຼືວ່າທໍ່ເນາະ. ໂດຍ. ບໍ່ແມ່ນໄດ໋ວ່າເຮົາບໍ່ຢາກສັ່ງ ເຮົາສັ່ງຢູ່ ແຕ່ມັນຝົນຕົກເນາະ. ແມ່ນ ເຮົາ ໂອ້ຍ ເວົ້ານຳ ເຮົາຍັງລີບເນາະ. ແຕ່ເຫິງລະຝົນຕົກ ພີ່ນ້ອງເອີຍ. ນີ້ລະ ຝາກ FC ເບິດທຸກທ່ານເນາະ ຖ້າທ່ານໃດສົງສານ ຫຼືວ່າໃຫ້ກຳລັງໃຈບ່າວຄຳຫຼ້າ ຝາກກົດໄລກົດແຊຄລິບໃຫ້ແດ່ເດີພີ່ນ້ອງ ເພື່ອໃຫ້ແຜ່ກະຈາຍໄປໃຫ້ຜູ້ໃຈບຸນເພິ່ນເບິ່ງເຫັນໃຫ້ທົ່ວໂລກວ່າຊັ້ນໄປ. ເພິ່ນນະສົງສານ ໜ້າສົງສານອີ່ຫຼີໄດ໋ ເວົ້າອີ່ຫຼີ ຟັງຜູ້ໃຫຍ່ເພິ່ນມາມື້ວານນະ ເລ່ລ່ອນບໍ່ມີບ່ອນຢູ່ ໄປຖຽງໃຜກິນເຂົ້າຖຽງນັ້ນ ຫາບ່ອນຢູ່ທີ່ນອນຕົວເອງບໍ່ມີ. ຫາກັນດຽວນີ້ບໍ່ ໃຄແນ່. ດຽວນີ້ເພິ່ນໄດ້ກະຕ໊ອບກະຫຍັງ ເພິ່ນກະອັນນັ້ນ ກະຕ໊ອບນີ້ຊິຢູ່ບໍ່ໄດ້ດົນໄດ໋ນີ້ ບັດດອກແລ້ວຊິເຮັດກະຕ໊ອບຂຶ້ນອີກບໍ່ຊະ ສົມມຸດວ່າໄດ້ຫຍັງມາ ສົມມຸດວ່າຊັບສິນທີ່ມັນສຳຄັນກໍບໍ່ກ້າໄວ້ເນາະ. ໂດຍ. ແມ່ນບໍ່ບ່າວຄຳຫຼ້າ? ແມ່ນ. ແມ່ນແລ້ວ ນອນແບບນີ້ນີ້ ລາງເທື່ອໂຈນມາ ຄັນເຮົາບໍ່ມີຫຍັງໃຫ້ເພິ່ນ ເພິ່ນກໍຊິປາດເອົາ ທໍ່ແຕ່ຫຳຫັ້ນ ປາດໄປຖິ້ມ. ວ່າດອກ ຍ່ຽວກໍບໍ່ໄດ້ບາດນີ້. ເວົ້າໄປທົ່ວຢູ່ຫັ້ນເນາະ ບ່າວຄຳຫຼ້າ. ນ້ອງແມັກໄປທາງໃດກໍດຽວນີ້? ໄປຫຼິ້ນນຳໝູ່. ໂອ້ ໝູ່ຖຽງຫຼັງນີ້ບໍ່? ໂດຍ ຖຽງຫຼັງນີ້ກໍຝັ່ງໃຕ້. ເອົາ ເພິ່ນກໍມີໝູ່ມາພີ້ເນາະ ຫຼາຍເນາະ. ຖືເກີບບໍ່ລະ? ບໍ່ຖື ຄູ່ເອົາເກີບໝູ່. ໄປຍາດເກີບເຂົາ ເກີບຕົວເອງເດ້ຊະ? ບໍ່ຖື. ບໍ່ຖື. ໂອ້ຍ ກໍໜາມພັດຫຼາຍບາດນີ້. ໜາມຫຼາຍ ຕ້ອງຄູ່ເກີບມາໃຫ້ກູ ຊັ້ນກູບໍ່ຫຼິ້ນນຳມຶງ. ອໍ ຄູ່ເອົາອີກ. ໃຫ້ເຂົາກະ ໃຫ້ ເອົາເກີບໃຫ້ບໍ່? ເອົາເກີບໃຫ້ ເຂົາແຍ່ງໄປ. ໂອ້ ບໍ່ແມ່ນ ລາວວ່າໃຫ້ແນວອື່ນ ໃຫ້ງາບໆ ບໍ່ແມ່ນເນາະ. ບໍ່ ເອົາເກີບໃຫ້ ລາວຖື ວິດໜາມມາແລ້ວສົ່ງຄືນ. ໝູ່ຊິເປັນຫຍັງ ຢ່າມັນໜາມ ຄູ່ເອົາກ່ອນ. ເອົານັ້ນບໍ່? ໂດຍ. ເຂົາບໍ່ໃຫ້ລະ ເຂົາບໍ່ໃຫ້ເກີບຖື ຍາມວິດໜາມບໍ່ໃຫ້ຫຼິ້ນນຳ. ດຽວຂ້ອຍນີ້ ທາງຂ້ອຍນີ້ ສັ່ງເຄື່ອງຫ້ອງນ້ຳເຂົ້າມາໃຫ້ເຈົ້າ ເຂົ້າມາຈັດການ ເກີນທິດໜຶ່ງດອກເນາະ ບ່າວໂອລິ Channel. ແມ່ນ ເຈົ້າຄຸຍແລ້ວບໍ່ກັບລຸງແກ້ວ? ຍັງແລ້ວ ບໍ່ທັນເຫັນລາວ. ເມືອແລ້ວໄປແວ່ຫາລາວນະ. ເມືອແລ້ວຊິໄປແວ່ຄຸຍກັບລາວເນາະ. ແມ່ນ ຄຸຍກາສ້າງເລີຍ ໃຫ້ຕົກແຕກເລີຍ ເຮັດຊ່ຳນັ້ນຊ່ຳນັ້ນ ຊ່ຳຫ້ອງນ້ຳນ້ອງແຕວ່າຊີ້ນະ. ເອົາເທົ່າໃດເທົ່າໃດ ຫຼືເອົາຊ່ຳກັນບໍ່? ຊ່ຳຫ້ອງນ້ຳນ້ອງແຕນະວ່າ. ແມ່ນ ຈັກເທົ່າໃດລະ ບໍ່ຈິດຈ້າງ. ຈັ່ງວ່ານີ້ແຫຼະ ນັ້ນກະຊິຖາມເບິ່ງເນາະ. ແມ່ນ ເພາະມັນກໍບໍ່ໄດ້ໄກປານໃດເດ້. ແມ່ນ ເພາະວ່າ ລັດທາງນີ້ໃກ້ ລາວໄປເຮັດຢູ່ໃສກໍງ່າຍລະ ລຸງແກ້ວ ລາວມີໄດປັ່ນໄຟລະ. ແມ່ນ ເນາະ. ໂດຍ. ແລ້ວກໍທີມງານນັ້ນລະ. ໂອ້ຍ ຍັງວ່າຈະຊິສັ່ງ ມີກຸບ ຢາກໄດ້ກຸບ. ບໍ່ ໄປຖິ້ມໄມ້ອັນນີ້ລົງນ້ຳກ່ອນ. ຖິ້ມໄມ້ອັນ ຍາງ ຍາງອະ. ໂດຍ. ຖິ້ມ ກົບມັນເຮັດຫຍັງ ເຮັດຫ້ອງນ້ຳນີ້ຊື່. ບໍ່ ແບບມັນນັ້ນຍັງມອດກິນໄດ້. ໂອ້ຍ ຖິ້ມແຊ່ນ້ຳກ່ອນ. ມັນເປັນຢາງ ມັນບໍ່ກິນໄດ້ເນາະ. ໄປໃຜບໍ່ກິນ ກິນເດ້. ນັ້ນນະ ນີ້ແບບນີ້ບໍ່ເຫັນມັນກິນ ໄມ້ຍາງແທ້ໆລະນີ້. ມັນແກ່ເດ້ ມັນອ່ອນນັ້ນແຫຼະ. ແກ່ແຮງແຊບ. ແຊບແລ້ວ ມັນ ທີນີ້ມັນຕາກຝົນເດ້ຂອງເຂົາເຈົ້າ. ໂອ້ຍ ເຈົ້າຊິໄປຢ້ານມອດກິນ ມອດໃສຊິມາກິນ ໂອ້ຍ. ບ່າວຄຳຫຼ້າຄູ່ມື້ນີ້ ເຫັນທີມງານເຂົ້າມາຄູ່ມື້ເນາະ. ໂດຍ. ແລ້ວມື້ໃດບໍ່ເຫັນນີ້ ຮູ້ສຶກແນວໃດນີ້? ເຫງົາບໍ່? ຄອຍທາງບໍ່? ນັ່ງຖ້າຈັ່ງນັ້ນ ຖ້າເນາະ ນັ່ງຖ້າ. ເອົາ ບາດນີ້ຂ້ອຍຈົບຄລິບກ່ອນເດີ ເຈົ້າຄຸຍກັນຖ້າເດີ. ຈົບແລ້ວບໍ່? ເຈົ້າກຳລັງໄດ້ 9 ເອີຍ ເຈົ້າກຳລັງໄດ້ 11 ໜຶ່ງ ຂ້ອຍໄດ້ 18 ລະ. ຂ້ອຍຈົບຄລິບກ່ອນ. ອໍ ສະບາຍດີ. ໂດຍ ເຈົ້າຕັ້ງໃຈເດີ ບ່າວຄຳຫຼ້າເດີ. ໂດຍ ໂດຍ. ບ່າວບອດລາວຊິຮັບຜິດຊອບຫ້ອງນ້ຳໃຫ້ມັນແລ້ວ ໃຫ້ມັນໄດ້ ແມ່ນ ຂີ້ໃສ່ກ່ອນວ່າຊັ້ນຊະ. ເນາະ. ເອົາ ໂດຍ. ຂ້ອຍຊິຄຸຍກັບບ່າວຄຳຫຼ້າຈັກໜ່ອຍກ່ອນ. ໂດຍ ລະວັງຂີ້ຢອດເດ້. ນັ່ງເມື່ອຍຄັດເບິດລະ ເມື່ອຍເຂົ່າເນາະ ນັ່ງແຈບພັດບໍ່ໄດ້ ຢ້ານກົ້ນເປື້ອນເນາະ. ໂດຍ. ໂອເຄ ພີ່ນ້ອງເນາະ ບາດນີ້ໃຫ້ໄດ້ກິນໝາກເຄາະເດີ ບັດນີ້ບ່າວຄຳຫຼ້າ ໄດ້ກິນຢູ່ບໍ່ໝາກເຄາະ? ໄດ້ກິນນຳກ່ອນເອົາເຈົ້າ. ຂໍເດີ ມັນຫ່ວງເດ້. ເອົາ ພີ່ນ້ອງ ໂອເຄ ບາດນີ້ ຈັ່ງໃດກໍໄດ້ ທາງບ່າວລິຊິໄດ້ຂໍໂຕກ່ອນ ບາດນີ້ ພີ່ນ້ອງເອີຍ ສະບາຍດີເບິດສູ່ຜູ້ສູ່ຄົນ ບາດນີ້ ພີ່ນ້ອງ.